ເອົາ ຕ້ອງມີຄວາມໝັ້ນໃຈເດ້ ບໍ່ຊິງເອີຍ. ນີ້ ເບິ່ງຊິຍ້ອນມາໃຫ້ເບິ່ງ ນີ້ກະປ໋ອງ ນີ້ ບໍ່ຊິງເຮັດໄດ້ບັດນີ້. ເອົາ ລອງເບິ່ງດູ ເອົາ ບໍ່ຊິງ ຄືວ່າ ມີການຝຶກຝົນຟີລະ ອັນຈະຢ່າຢຸດເພິ່ນນະນີ້. ເອົາໃໝ່ ເອົາໃໝ່. ໂອ້ຍ ຖືຄືຊິດາດີເນາະ. ເອີ ບໍ່ຄື ບໍ່ຄື. ໂອ້ຍ ບໍ່ໄດ້ແລ້ວ ບໍ່ໄດ້ແລ້ວ. ໂອ້ຍ ເປັນໄງເນາະ. ໂອ້ຍ ຂ້ອຍກໍບໍ່ໄດ້ຍິງແຕ່ເຫິງໄດ້ທຸນ. ເອົາແມ່ ບໍ່ຈິດ ເອົາແມ່ ແຂ່ງແມ່. ເອົາ ໃຫ້ບໍ່ຈິດ ປອມເດ້. ເອົ້າ ບໍ່ຈິດ ເອົ້າ. ລອງກ່ອນ ລອງຍັງທົດສອບອັນນັ້ນລູກ ນີ້ແຫຼະ. ໂອ້ຍ ມັນເປັນນຳກັນທຸນບໍ່ ບໍ່ຈິດ? ແນວອ່ອນເດ້. ເບິ່ງ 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 ຄ່ອຍໆ ບາດນີ້. ລອງເບິ່ງດູ ບ່າວວຽງ ເຈົ້ານັ້ນ. ສອງລູກ ຄັນບໍ່ຖືກກໍຂ້ອຍກໍຍອມຄືກັນນະ ຢ້ານແຕ່ກັນທຸນນະ. ໂອ້ຍ ຕະກີ້ຂ້ອຍກໍວ່າມືຍິງກະປອມນະຕະກີ້. ໂອ້ຍ ມັກກະທຸນເດ້ ທຸນ ທຸນ. ໂອ້ ຍ ເປັນນຳກັນທຸນ ນຳກັນທຸນ. ໂອ້ຍ ອ່ອນໂພດ. ຍິງຫຍັງຊິໄດ້ເນາະ ວ່າຊິງເອີຍ. ອ່ອນ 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 ເນາະ ຕ້ອງສອງຊ້ອນເດີ. ແມ່ນໆ ຕ້ອງໃຊ້ສອງອັນ. ຄັບ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ເພງເນາະ ເບິດສະໝອງສະບອນ ວ່າຈະເປັນພີ່ນ້ອງທາງຝັ່ງລາວເນາະ. ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງວ່າວຽງໄຊໃຈເກີນຮ້ອຍ ເພງເນາະ ອີກຄືເກົ່າຄືເດີມພີ່ນ້ອງເອີຍ. ເພີ່ມເຕີມກໍແວະວຽນເຂົ້າມາທາງບ້ານທາງເຮືອນຂອງບ່າວສິງເນາະ ເພງເນາະ. ຕັ້ງແຕ່ຫຼາຍມື້ເຕີບພີ່ນ້ອງ ບ່າວວຽງບໍ່ໄດ້ເຂົ້າມາຫາທາງນີ້ ເພິ່ນຈົນຂຶ້ນບ້ານຂຶ້ນເຮືອນເນາະ ເພງເນາະ. ກະບໍ່ໄດ້ລົງຄລິບໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ກະຫຼາຍມື້ເຕີບພໍສົມຄວນ ກະຖືວ່າ 4-5 ມື້ແລ້ວລະພີ່ນ້ອງ ບ່າວວຽງບໍ່ໄດ້ລົງຄລິບເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວວຽງແດ່ເດີພີ່ນ້ອງເນາະ. ດຳນາພີ່ນ້ອງເອີຍ ດຳນາ ຫາກແຕ່ວ່າບໍ່ມີເວລາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນຫັ້ນແຫຼະ ບໍ່ມີເວລາຖ່າຍ ເມື່ອຍພີ່ນ້ອງເນາະ. ມັນເຮັດວຽກສອງຄົນພີ່ນ້ອງເນາະ ເຮັດວຽກສອງຄົນກັບເມຍໄດ້ ມັນບໍ່ມີເວລາຖ່າຍ ແລ້ວກະນາບັດນາ ເຮັດນຳນ້ຳ ພ້າວນຳນ້ຳເນາະ ພຽງເນາະ ນ້ຳຝົນບໍ່ຄ່ອຍຕົກຊ່ວງນີ້ ນ້ຳບໍ່ຄ່ອຍມີເນາະ ພຽງເນາະ. ກໍເລີຍອັນນັ້ນ ມາທາງບ້ານທາງເຮືອນຂອງບ່າວສິງເນາະ ພຽງເນາະ. ຖືວ່າແດດມື້ນີ້ ແດດພໍສົມຄວນມື້ນີ້ເນາະ ພຽງເນາະ. ໃຫ້ແມ່ນ້ອງວິນ້ອງວິວ ລົກກ້າຖ້າຢູ່ແຫຼະພີ່ນ້ອງ. ບ່າວວຽງເລີຍເຂົ້າມານຳບ່າວຈິດ ແລ່ນມານຳບ່າວຈິດກ່ອນ ມາລົງຄລິບໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນ. ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ມາເປັນກຳລັງໃຈໃຫ້ຄືເກົ່າແດ່ເດີພີ່ນ້ອງ FC ເນາະ ພຽງເນາະ. ຍັງຝາກໃຫ້ນຳກົດໄລກົດແຊໃຫ້ວຽງແດ່ພີ່ນ້ອງເອີຍເນາະ ເພື່ອເປັນກຳລັງໃຈ ເພື່ອມີແຮງຜັກດັນໃນການເຮັດຄລິບພີ່ນ້ອງ. ຊ່ວງນີ້ກໍດົນໆລົງຄລິບເທື່ອໜຶ່ງພີ່ນ້ອງເນາະ ບໍ່ວ່າກັນພີ່ນ້ອງເອີຍ. ຈັ່ງໃດກໍມາເບິ່ງມາຊົມນຳກັນພີ່ນ້ອງ. ດຽວຊິພາພໍ່ແມ່ພີ່ນ້ອງເຂົ້າໄປພຸ້ນແຫຼະ ທາງເຮືອນບ່າວສິງເນາະ ພຽງເນາະ. ໂອ້ ມາບັດນີ້ຮຽບຮ້ອຍພີ່ນ້ອງເອີຍ ເຮືອນບ່າວສິງເນາະ. ບໍ່ໄດ້ອັນມາດົນເຕີບແລ້ວ. ໂອ້ຍ ຄັກແລ້ວ ຄັກແລ້ວ ເອີ ເຕີ ມີກອງແຮ່ກອງຊາຍ ເພິ່ນເຊັນຫ້ອງນ້ຳແລ້ວບັດ. ມີຮອດນ້ຳດຽວ. ໂອ້ ໂອ້ ມີນ້ຳແລ້ວບັດນີ້ເນາະ ບ່າວຈິດ. ໄດ້ບ່າວວຽງ. ໂດຍ ສະບາຍດີເດີ. ສະບາຍດີ. ເຈົ້າມາ ຍັງບໍ່ໄດ້ມາເທື່ອບໍ່ ຂ້າເພິ່ນໄດ້ນ້ຳ? ຄັ້ງແລກນີ້ແຫຼະ. ຄັ້ງແລກບໍ່? ທຳອິດເລີຍ ບຸກ ເອີ ບຸກນາຄືຂ້ອຍກັບເຈົ້າຫັ້ນແຫຼະ ເນາະ. ຈົນແດດຈົນດຳເນາະ. ໂອ້ ຈັກຊິວ່າຫຍັງ. ແດດຈົນດຳ. ຄັກແນ່ແລ້ວພີ່ນ້ອງເອີຍ. ພຸ້ນ ທາງນັ້ນ. ໂອ້ ຕ້ອງຍ່ອງເຮືອນລາວບາດນີ້ເນາະ. ອັນນັ້ນຈັ່ງວ່າ ເພິ່ນວ່າເຮືອນໃໝ່ນີ້ ຜູ້ຢູ່ນອກຍັງຂິວຢູ່ຫວາ. ໂອ້ ໄປເບິ່ງກ່ອນ ລາວເຮັດຫຍັງ ບ່າວສິງ. ທາຕົວນີ້ແຮງຄັກເລີຍ ບ່າວວຽງ. ຮະ? ເພາະວ່າສີເພິ່ນພໍເນາະ ເສົານີ້ເນາະ. ທາເສົານີ້ ໂອ້ ດີ. ປ້າ ມີຮອດອັນນ່າ ຫ້ອງນ້ຳອີກ. ສະບາຍດີເດີບ່າວສິງ. ເຮັດຫຍັງນະ? ສະບາຍດີ. ໂອ້ ຕະ ຫອມກຸ້ມໆແທ້ວະ. ໂອ້ ເປັນໄມ້ແຫຼງເບິດເລີຍບັດນີ້ເນາະ. ອໍ ຄັກແນ່ເດີ. ເຮັດຄັກຫຼາຍເດ້ບ່າວສິງ ມັນ ເອີ ງາມໂພດແລ້ວ ບ່າວສິງເຮັດຄັກແລ້ວບາດນີ້. ເຈົ້າບໍ່ຂິວບໍ່? ຮະ? ຈັກມື້ໄດ້ທານີ້? ຫາກະທາມື້ນີ້ບໍ່? ປະຕູໃຜທາປະຕູ? ໂອ້ ພວກຊ່າງ. ໃຫ້ຊ່າງເພິ່ນທາ. ຕົວນີ້ທາເອງເອົານີ້ ຕົວນີ້ເນາະ. ເສົາທາງໜ້ານີ້ກະທາບໍ່? ທາ. ໂອ້ ເຈົ້າຂອງເອງນະວ່າຊິທາຕົວນີ້ ທາເດີບໍ່ສິງເດີ. ສຸດຍອດອີ່ຫຼີບໍ່ສິງ. ມີໄກ່ອີກບັດນີ້ຕິບໍ່ສິງ? ໄກ່ເຈົ້າບໍ່? ໂອ້ ມີໄກ່ໃຫ້ລ້ຽງອີກເນາະ. ໜຸ່ມນອນນາລ້ຽງໄກ່ເດ້ ສຸດຍອດ ສຸດຍອດ. ຈັກໂຕກໍໄກ່ນະ? ຫ້າໂຕ. ໃຜກໍເອົາມາໃຫ້? ສາວບຸນ. ອໍ ມີອາຊີບເລີຍເດ້ນີ້. ເຈົ້າເຮັດຄອກມັນເດີ ຄອກມັນເດ້ຊະ. ຍັງ ຕ້ອງມີຄອກເດີຊະເດີ. ນີ້ຄືອາດຈະເປັນແບບຜູ້ໃຫຍ່ເພິ່ນ ເພິ່ນສ້າງອາຊີບໃຫ້ໄດ໋ນີ້. ໂອ້ຍ ລ້ຽງຫຼາຍຂາຍເອົາເງິນເດີ ມີໄຂ່ມີໄກ່ເນາະ. ຄັກເດ້ເນາະ ຄັກຢູ່ ຄັກໄດ໋. ໂອ້ ເຂົ້າທ່າ ເຂົ້າທ່າ ມີໄກ່. ເຄີຍລ້ຽງຢູ່ບໍ່ໄກ່ນະ? ເຄີຍລ້ຽງບໍ່ວ່າຊິ ແຕ່ເກົ່າຫັ້ນນະ? ແຕ່ເກົ່າກໍລ້ຽງຢູ່ ລ້ຽງຢູ່ເນາະ. ໂອ້ຍ ຄັກເນາະ ສີງາມບາດນີ້ເນາະ ສີເຮືອນ. ປ້າ ໂຕ ພີ່ນ້ອງເອີຍ ເປັນຈັ່ງໃດ ນອນເຮືອນໃໝ່ ຄັກຢູ່ບໍ່? ໂອ້ ນອນບໍ່ຄ່ອຍຫຼັບ. ເອົ້າ ເອົ້າ ຊ່າງວ່າແທ້ບາດ ວ່າຊັ້ນ ເປັນຈັ່ງໃດ? ເປັນຈັ່ງໃດຄືວ່າບໍ່ຄ່ອຍຫຼັບວ່າຊິ? ຢ້ານຄົນມາຫາມເອົາບໍ່? ຮ້ອນບໍ່? ຮ້ອນ. ໂອ້ຍ ມັນຕ່າງເຮືອນບໍ່ມີຝາແຕ່ເກົ່າໄດ໋ເນາະ ແມ່ນບໍ່? ນອນຢູ່ກະລ່າງພີ້ແຫຼະກ່ອນ ເມື່ອຝົນຕົກຈັ່ງຂຶ້ນໄປນອນເທິງ. ໂອ້ ມັນແກ້ບໍ່ໄດ້ເດ້. ແກ້ບໍ່ໄດ້ ຮ້ອນນີ້ ເພາະວ່າເປັນຫຍັງຄືວ່າຊັ້ນ ໜຶ່ງຄືເຮົາ ຄຳວ່າເຮືອນມີໄຟຟ້າໄຄເນາະ. ແມ່ນໆ ຕົວນີ້ມັນຕ້ອງ ອັນ ໃຊ້ພັດລົມມັນໂຊລາເຊວຫັ້ນນະ ພັດລົມນ້ອຍຫັ້ນນະ ພັດລົມແສງອາທິດນະ ພັດລົມຕາກແດດນະ. ມີບໍ່? ມີຫັ້ນແຫຼະ. ອໍ ລະບົບເປັນນັ້ນກໍມີບໍ່? ແມ່ນ. ແກ້ເສື້ອກໍຍັງຮ້ອນຢູ່ຕິ? ຮ້ອນລະວ່າຊິ ນອນບໍ່ຄ່ອຍຫຼັບວ່າຊັ້ນ ເນາະ ເນາະ. ຫາກເປັນຈັ່ງໃດຊະ ເອົາຢູ່ບໍ່ຊະ ເອົາຢູ່ບໍ່? ເອົາຢູ່ບໍ່ນີ້ ເຮືອນອັນນີ້ ມັນຮ້ອນເດ້ຊະ. ເອົາແລ້ວ. ເຫັນວ່າເນາະ ຮ້ອນກະທົນເດ້ເນາະ ເຫັນວ່າກໍໄດ້ ໄຄກວ່າຕາກແດດຕາກຝົນຄືຊຸດກ່ອນເດ້ເນາະ. ໃຊ່ ມື້ກີ້ນີ້ຄືເຫັນເດັກນ້ອຍກິນ ເດັກນ້ອຍໄປໃສກິນ? ເອົາຜູ້ນັ້ນບໍ່ມານອນນຳ? ຄືເຫັນເດັກນ້ອຍມື້ກີ້. ຮະ? ຄືໄດ້ຍິນຂ່າວວ່າເອົາຜູ້ສາວມາຢູ່ນຳ ແມ່ນຄວາມຈິງບໍ່? ໂອ້ຍ ບໍ່ຫຍອກເດີພີ່ນ້ອງເນາະ ຊິວ່າແມ່ນຄວາມຈິງ ໂອ້ ແມ່ນຫັ້ນແຫຼະ ໄຄແນ່ເດ້ເນາະ. ວ່າຊິນີ້ເອີຍເນາະ ຄັກປານຫຍັງ ໄດ້ເຮືອນໃໝ່ເຮືອນງາມ ຜູ້ຫຼັກຜູ້ໃຫຍ່ເພິ່ນກໍຊ່ວຍ. ຕົວນີ້ລາວອັນທາຮຽບຮ້ອຍ ປະຕູປະຕ່າງ. ຂຶ້ນໄດ້ບໍ່ ບໍ່ສິງ? ນະ ມີຂອງຫ້າມຢູ່ບໍ່? ຂຶ້ນໄດ້ບໍ່ເຮືອນນີ້? ຂຶ້ນກໍຕ້ອງມີເຮືອນປູກໄປເນາະ. ໂອ້ ໂອ້ ທຳມະດາເດ້ຊັ້ນເນາະ ກ້າຂຶ້ນແດ່ຊັ້ນ. ອັນນີ້ກໍຊິທາບໍ່ສິ ບໍ່ສິ ຍ້ອມບໍ່? ຟັງເບິ່ງສີກ່ອນຕິ ຄຳສີເດືອກະທາເນາະ. ໂອ້ ຍັງຫຼາຍຢູ່ບໍ່ສິງເອີຍ ໄດ້ທາດອກບັນໄດມັນ ສີຍັງຫຼາຍຢູ່ ມັນຈະງາມເນາະ ງາມເດ້ນີ້ ທາບັນໄດນີ້. ຄັກປານຫຍັງເນາະ ພີ່ນ້ອງເອີຍເນາະ. ມານີ້ ກິນຕົ້ມກຸ້ມເນາະ ມີຄອກໄກ່ ເຮັດຄອກໄກ່ເນາະ. ຫ້ອງນ້ຳວ່າຊິເຮັດໃສກໍວ່າຊິ ຍັງບໍ່ຮູ້ ຍັງບໍ່ຮູ້ບໍ່? ມີຫ້ອງນ້ຳຫ້ອງໃນອີກເນາະ ບລັອກອີກເດ້ນີ້ ບລັອກນີ້ມີແລ້ວບໍ່ ບລັອກນີ້ວ່າຊິ ບໍ່ທາງບໍ່ແສນບໍ່? ອໍ ຈື່ບໍ່ວ່າແສນເປັນໃຜ? ຫຼືວ່າຍັງບໍ່ຈື່ຢູ່ເນາະ? ຄັກແລ້ວພີ່ນ້ອງເອີຍ ບັດນີ້ເນາະ ມີແຕ່ ຄັກແລ້ວ ເທົ່ານັ້ນ ດອກຜູ້ໃຫຍ່ເພິ່ນເຮັດໃຫ້. ຄັກແນ່ແລ້ວພີ່ນ້ອງເນາະ ໄດ້ຢູ່ໄດ້ເຊົາໄດ້ບາດນີ້ ແບບອັນ ຮ້ອນກໍລົງມານອນຕົວນີ້ໄດ້ກ່ອນ. ຮ້ອນເດ້. ໂອ້ຍ ສ່ຳນີ້ກໍວ່າຄັກຢູ່ເດ້ນີ້. ໂອ້ຍ ເບິດເທົ່ານີ້ເນາະ. ໂອ້ຍ ພວກມັນຄັກເລີຍ ເບິດເທົ່ານີ້ ບໍ່ສິງເອີຍ ອາໄສບໍ່ໄດ້ແລ້ວ ບໍ່ສິງເນາະ. ຍົກມືເອົາ ຂອບຄຸນຜູ້ໃຫຍ່ເພິ່ນ ເພິ່ນສຸດຊ່ວຍດີນີ້ເນາະ. ສ່ອງຢູ່ ງາມຄັບ ຄັກແນ່ດີບໍ່ສິງ. ເສົານີ້ມັນ ອໍ ເດ້ງມືນະ ເດ້ງນີ້ ເດ້ງມື ຈັດໃຫ້ແລ້ວເລີຍນີ້ເນາະ ເຮັດໃຫ້ມັນແລ້ວເລີຍນະ ເບິ່ງ. ຍັງບໍ່ຮອດຫຼາຍມື້ ເພິ່ນບໍ່ພາໃຫ້ແກ້ອອກເດ້. ຮອດຫຼາຍມື້ແລ້ວບໍ່ ຂຶ້ນສອງມື້ບໍ່? ຈັກມື້ແລ້ວບໍ່ສິງ ຂຶ້ນເຮືອນນີ້? ມື້ວານ ມື້ວານນີ້ບໍ່? ຮະ ສາມມື້ ສາມມື້ເນາະ ຕ້ອງຄົບສາມມື້. ຂຶ້ນເຮືອນວານນີ້. ໃສມີຜ້າຜູກແຂນບໍ່? ເຈົ້າ ເຮົາຊັ້ນຂຶ້ນບໍ່ໄດ້ນີ້ ມີບໍ່ຜ້າແຂນນະ? ຊິຜູກແຂນໃຫ້ນີ້ ມາ. ຢ່າຂຶ້ນເຮືອນນານະ ຂ້ອຍຊິວ່ານີ້ ພີ່ນ້ອງເອີຍເນາະ. ຄັນບໍ່ຜູກແຂນລາວບໍ່ໃຫ້ຂຶ້ນ ລາວເວົ້າກິນນີ້ເນາະ. ຄັນບໍ່ຜູກແຂນລາວບໍ່ໃຫ້ຂຶ້ນວ່າຊັ້ນ. ເອີຍ ບໍ່ສິງບໍ່ໄດ້ຜ້າຜູກແຂນນະ. ເອົາຜ້າຜູກແຂນມາ ພີ່ນ້ອງເອີຍເນາະ. ໂອ້ ເພິ່ນພໍຢູ່ດີມີແຮງນີ້ແຫຼະ. ໂອ້ຍ ມີປະຕູປຸງຢ້ຽມຍັງວ່າຮ້ອນຢູ່ ບໍ່ສິງເອີຍເນາະ. ເປີດໜ້າຕ່າງເອົາຕອນຄືນເນາະ. ເປີດໜ້າຕ່າງເອົາຫັ້ນແລ້ວ ເບິດເທົ່ານັ້ນ. ໂອ້ຍ ແມ່ນຫຍັງນະ? ເຮັດຫຍັງນະ? ອໍ ເອົານີ້ລ້າງມືເລີຍບໍ່? ເອົານ້ຳມັນເລີຍບໍ່? ເອົາ ແມ່ນບໍ່? ເທນເນີ ເທນເນີບໍ່? ເທນເນີລ້າງສີ. ອໍ ລ້າງຫຼາຍໆ ມັນອັນນັ້ນນະ ບໍ່ສິງເອີຍ. ກັດມືເດ້ ອອກຮ້ອນ ມັນອອກຮ້ອນເດ້. ຮ້ອນບໍ່ເທນເນີ? ແມ່ນ. ສີເທນເນີຕິ. ຄັກເນາະ ແຕ່ວ່ານີ້ ໂອ້ຍ ຄຳວ່າທາສີນີ້ ອອງຕອງບໍ່ໄດ້ນີ້ນະ. ແມ່ນນັ້ນແຫຼະ. ໂອ້ ຄັກເນາະ ໝ່ອງນີ້ກະ ໂອ້ຍ ພີ່ນ້ອງ ລາວມີນ້ຳແລ້ວບາດນີ້ ບໍ່ຍາກ ບາຍແລ້ວບາດ. ໂອ້ ເບິດເທົ່ານັ້ນ ພີ່ນ້ອງເນາະ ຄວາມຄັກຄວາມງາມ. ອັນນີ້ເສົາຫ້ອງນ້ຳບໍ່ ໂຕນີ້ນະ ບໍ່ສິ? ເອົາໂຕນີ້ລະ. ໂອ້ ຊິມຸງກອກນີ້. ມຸງກອກ. ອໍ ເພິ່ນຊິມຸງກອກມຸງບາດານອີກໂຕນີ້ເນາະພີ່ນ້ອງ. ມຸງໄວ້ ເຮັດໄດ້ຕ້ອງມຸງໄວ້ພີ່ນ້ອງເອີຍ. ນີ້ບ່ອນເກົ່າ ບ່ອນເກົ່າ ບ່ອນລະເຊົາ. ເພາະວ່າມື້ວານນີ້ບໍ່ໄດ້ມາແຕ່ເຫິງນີ້ນະ ຄົນທີ່ວ່າ ນີ້ຊິເປັນບ່ອນໜຶ້ງເຂົ້າໜຶ້ງໄຟລາວໄດ໋ພີ່ນ້ອງ. ແມ່ນວ່າຊັ້ນແຫຼະ ຈື່ໄດ້ບໍ່ ເຫັນວ່າກໍວ່າເລື້ອຍຢູ່ເດ້ ເນາະ ເນາະ. ຈື່ແຕ່ບ່າວແອນນະ ລາວມາຢູ່ ຈື່ແຕ່ບ່າວແອນບໍ່? ແຕ່ວ່າບ່າວແອນມາ ບ່າວແອນມາຄູ່ມື້ ບໍ່ຈື່ລາວ ບໍ່ຈັກເນາະ ບໍ່ແຮງແລ້ວເນາະ ບໍ່. ເອີຍ ພີ່ນ້ອງເອີຍເນາະ ເບິ່ງໆ ໄປໆ ຄ່ຳຈະຂຶ້ນເຮືອນນັ້ນ ເອົາຂຶ້ນເທິງເນາະ ຂຶ້ນເທິງພຸ້ນແຫຼະ ໄປ ມັນຈັ່ງຄັກ ຕ້ອງຂຶ້ນເບິ່ງໄດ໋ລາວວ່າ. ມັນຂຶ້ນເທິງໄດ໋ລາວວ່າ. ມາໆໆ ໂອ້ຍ ຂຶ້ນເຮືອນໃໝ່ກ່ອນເດີ ບ່າວສິງເດີ. ໂອ້ ຕາຍ ເບິດເທົ່ານັ້ນ ເຮືອນຊານດັນແປ້ນ ຂອງຢູ່ຂອງກິນ ເຂົ້ານ້ຳຊ້ຳປາ. ໂອ້ ຄັກເດ້ເນາະ ບ່າວວຽງ. ຕັ້ງກ້ອງບໍ່ ບ່າວວຽງ ຫຼືຈັບກ້ອງ? ຕັ້ງເອົານີ້ແຫຼະ ຕັ້ງເນາະ ຕັ້ງ ແມ່ນໆ ມັນຈັ່ງງາມ. ແມ່ນ. ໂອ້ ໂຕ ຄັກເດີນີ້ເດີ ຮະ ຄືມີສອງບ່ອນບັດນີ້ ແມ່ນເອົາຜູ້ສາວມານອນນຳດີບໍ່ຈັກ. ໂອ້ ເນາະ ບ່າວສິງນີ້. ໂອ້ ຄັກໆໆ ຂໍອະນຸຍາດເດີ ບ່າວສິງເດີ ຂ້ອຍໄຕ່ບ່ອນເຈົ້າໄດ້ບໍ່ນີ້? ໂອ້ ມີແຕ່ຂອງກິນນີ້ ໂອ້ຍ ຊິກິນເຂົ້າທ່ຽງຢູ່ນີ້ແຫຼະນີ້. ມີຄົບ. ຮ້ອນບໍ່? ເປັນໃດ ດີໃຈບໍ່ໄດ້ເຮືອນໃໝ່? ກະດີໃຈຢູ່. ກະດີໃຈຢູ່. ຫາກແຕ່ນອນບໍ່ຫຼັບຕິ? ນອນບໍ່ຫຼັບບໍ່? ມັນຮ້ອນ. ຮ້ອນ. ບໍ່ ໜຶ່ງມາມັນຕ່ຳໝ່ອງນີ້ເດ້ ມັນຕ່ຳແດ່ເນາະ. ຖ້າວ່າຖືກອັນນັ້ນ ເຮົາເປີດປ່ອງຢ້ຽມໄປໂລດ. ຢ່າມັນດອກ. ໄຄກວ່າເຈົ້ານອນຢູ່ຫັ້ນຫຼາຍ. ໄຄກວ່າຫຼາຍເນາະ. ແມ່ນ ໄຄກວ່າຫຼາຍ. ໜຶ່ງເດີພີ່ນ້ອງເດີ ໜຶ່ງເນາະ ຜູກໄພ້ຊື່ແລ້ວວະ ຊື່ໄວ້ເດ້ ໄພ້ຊື່ໄວ້ ໂອ້ຍເນາະ ກໍດຽວ ແນວໃດກໍໄດ້ວ່າຊັ້ນນະ ເນາະ ບໍ່ໄດ້ເດ້ ບໍ່ໄດ້ເດ້ເນາະ ໄດ້ແລ້ວ ເນາະ ມີດ່ຽມເດີ ເດີ ບ່າວສິງເດີ ດຽວນີ້ເດີ ເນາະ ບໍ່ທຳມະດາເນາະ ທຳມະດາແລ້ວ ດຽວນີ້ພັດທະນາຫຼາຍແລ້ວ ບ່າວສິງ ເອີຍ ບ່າວສິງ ບໍ່ທຳມະດາແລ້ວ ບ່າວສິງ ຊື້ກາເຟ ກາເຟເບິດໄດ້ ກາເຟນະ ຮະ ວ່າຂອງມັກນີ້ຄືກາເຟເດ້ເນາະ ພໍໄດ້ກິນເນາະ ແມ່ນບໍ່? ແຕ່ເຂົ້ານ້ຳຊ້ຳປາຢູ່ຄົນດຽວນີ້ໜຶ້ງຢູ່ບໍ່? ໜຶ້ງ ໜຶ້ງຢູ່ຕິ. ກິນເຂົ້າກັບຫຍັງກໍມັນ? ໄຂ່ ໄຂ່ ຕົ້ມໄຂ່ບໍ່? ຕົ້ມບໍ່? ຕົ້ມເອົາເນາະ ມັນຈັ່ງອັນນີ້ ມາ ບ່າວວຽງ ເຈົ້າເຂົ້າມາບໍ່? ໄປ ໄປເອົາຜູກກ່ອນກໍໄດ້ ມາເດີ ມາ ມາ ບ່າວສິງມາ ໃຫ້ກົດໜີ ໃຫ້ກົດໜີ ດີກົດເຂົ້າ ດີກົດເຂົ້າເດີ ຂອນເຈົ້າມາໂຮມເດີ ບ່າວສິງເດີ ບັດນີ້ກໍໄດ້ ຂຶ້ນເຮືອນໃໝ່ເນາະ ຂຶ້ນເຮືອນງາມ ຜູ້ໃຫຍ່ເພິ່ນເຮັດໃຫ້ ຢາກໃຫ້ເຈົ້າມີບ່ອນຢູ່ບ່ອນເຊົາ ມືເອົາ ຈັ່ງໃດກໍຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງໃຈປາດຖະໜາ ຮັ່ງມີເປັນດີແລ້ວ ບາດນີ້ຫາເງິນຫາຄຳ ລ່ຳໆລວຍໆຂຶ້ນກວ່າເກົ່າເດີ ບ່າວສິງເດີ ຢູ່ດີມີແຮງ ສາທຸເນາະ ບ່າວສິງເອີຍ ໃຫ້ກວ່ານີ້ ໃຫ້ກວ່ານີ້ ດີເຂົ້າເກົ້າຂວັນມາເດີ ບ່າວສິງເດີເນາະ ຂຶ້ນເຮືອນໃໝ່ໃສ່ຫຍ້າເຕັມເນາະ ແມ່ນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ ບ່າວສິງເດີ ແຫວນມືມາໃຫ້ໄດ້ແກ້ວມະນີໂຊດ ໂພດຮ້າຍຢ່າມາພານເດີ ສາທຸ ສາທຸເນາະ ຫາກແຮງວ່ານອນບໍ່ຄ່ອຍຫຼັບເນາະ ວ່າຊິຖາມມາໂຕເດັດໂຕດີເນາະ ລາວມັນ ກະແຕ່ລາວຢູ່ຫົວໂສກພຸ້ນນະ ຂ້ອຍວ່າ ເນາະ ກະແຕ່ອັນຢູ່ຫົວໂສກພຸ້ນ ເພາະວ່າລາວມັນຂາດຄູ່ຢູ່ແລ້ວ ນອນບໍ່ຫຼັບ ຕ້ອງຫາຄູ່ມາແລ້ວບາດນີ້ກໍໄດ້ ມີແວວຢູ່ບໍ່? ກະຍັງບໍ່ມີ ເວົ້າຫຍອກເດີພີ່ນ້ອງເດີເນາະ ເວົ້າຫຍອກ ຄັ້ງນີ້ແຫຼະ ຄັ້ງນີ້ແຫຼະ ມີແຕ່ ຫາກກັນຕັ້ງແຕ່ອັນນີ້ນີ້ ຍັງບໍ່ໄດ້ລອງຈັກເທື່ອບໍ່ຝົນ? ຍັງ ຍັງບໍ່? ຕັ້ງແຕ່ເຮືອນແລ້ວ ຕັ້ງແຕ່ມຸງຫຼັງຄານີ້ຍັງບໍ່ໄດ້ຕົກຈັກເທື່ອເນາະ ຍັງ ໂອ້ ຟັງເບິ່ງພີ່ນ້ອງເອີຍເນາະ ຊິມີບ່ອນຮົ່ວບ່ອນຫຍັງຢູ່ບໍ່? ເບິ່ງນີ້ບໍ່ຊົງຊິມີບ່ອນຮົ່ວນະ ບໍ່ວຽງເບິ່ງ ເຮັດຄັກແລ້ວເນາະ ຄັກ ໆ ຄັກແລ້ວ ໝົດເທົ່ານີ້ບາດນີ້ ບາດນີ້ແຫຼະເພິ່ນຊິມຸງຕົວນັ້ນໃຫ້ອີກ ມຸງກັອກໃຫ້ອີກ ກັອກກໍຊິໄດ້ມຸງ ຫ້ອງນ້ຳກໍຊິໄດ້ ບາດນີ້ສຸດສະດວກສະບາຍ ຫ້ອງນ້ຳຕິ ບໍ່ ຂໍອະນຸຍາດນຳ ຫ້ອງນ້ຳເຄີຍເຂົ້າຢູ່ແລ້ວຫວາ? ກະເຄີຍເຂົ້າຢູ່ ເພາະວ່າ ໂອ້ຍ ເຊັ່ນ ຄືເວົ້າຂໍອະນຸຍາດ ຄືເຖົ້າໂຈຍຫັ້ນແຫຼະເນາະ ເຮັດໄດ້ນີ້ລາວວ່າ ລາວຈະບໍ່ຈັກຄວາມເຮັດລາວກໍໄດ້ ຜູ້ເພິ່ນບໍ່ເຄີຍໃຊ້ພີ່ນ້ອງເອີຍເນາະ ອັນນີ້ກໍ ໂອ້ ດີເດ້ພີ່ນ້ອງເນາະ ຜູ້ໃຫຍ່ເພິ່ນເຮັດໃຫ້ເນາະ ແມ່ນ ໆ ດີ ດີເບິດເທົ່ານັ້ນ ມີແຕ່ຈຸດເລີ່ມຕົ້ນຂອງເຮົາກໍຄືໄກ່ນີ້ແຫຼະບາດນີ້ເນາະ ເຈົ້າຕ້ອງເບິ່ງມັນເນາະ ແມ່ນ ເບິ່ງມັນ ລ້ຽງມັນ ໃຫ້ມັນໄດ້ລູກອອກມາຫຼາຍໆໆ ແລ້ວກໍຄຳວ່າໄກ່ຫຼາຍນີ້ ຮູ້ຢູ່ບໍ່ວ່າຊິໄປຂາຍຢູ່ໃສບາດນີ້? ກໍລ້ຽງໄວ້ນີ້ ລ້ຽງໄວ້ກ່ອນເນາະ ແມ່ນ ລ້ຽງໄວ້ກ່ອນ ແລ້ວກໍຫາບໄປແລ້ວບາດນີ້ ຫາບໄປຂາຍບາດນີ້ ຢູ່ບ້ານພຸ້ນແຫຼະ ຊື້ບໍ່ໄກ ເປັນອາຊີບແບບໜຶ່ງເດ້ບາດນີ້ໄດ໋ເນາະ ດີແລ້ວ ອັນຕອນເຊົ້າຕອນຫຍັງ ເພາະວ່າມີນາລິກາປຸກໄດ້ໄກ່ ແມ່ນ ເອິກເອິກ ແລ້ວແມ່ນຕຽມແລ້ວລຸກໜຶ້ງເຂົ້າແລ້ວ ຕອນເຊົ້າ ໄດ້ຍິນສຽງຂັນຢູ່ບໍ່ມື້ເຊົ້າ? ຕອນເຊົ້າເນາະ ໂອ້ຍ ຫຼືວ່າເບິ່ງມຸງ ເບິ່ງມຸງໄດ້ຢູ່ບໍ່? ເປັນຢູ່ບໍ່ເບິ່ງມຸງນີ້? ສົມມຸດວ່າມີມຸງນຳນີ້ ເບິ່ງເປັນຢູ່ບໍ່? ເບິ່ງເປັນຢູ່ ອໍ ຕົວນີ້ຍັງບໍ່ມີ ກໍຟັງສຽງໄກ່ເອົານີ້ແຫຼະ ແມ່ນໆ ເຄີຍມີຄົນຜູກແຂນໃຫ້ຢູ່ບໍ່ ແຕ່ກ່ອນເຮັດເຮືອນເຮັດຫຍັງ? ບໍ່ມີ ບໍ່ເຄີຍບໍ່? ບໍ່ເຄີຍຈັກເທື່ອ ບໍ່ເຄີຍຈັກເທື່ອ ແມ່ນ ເວົ້າງ່າຍໆວ່າ ຫາກະໄດ້ຜູກແຂນນີ້ ຄ່າຂຶ້ນເຮືອນນີ້ເນາະ ຄັ້ງແລກ ຄັ້ງແລກເລີຍ ຄັ້ງແລກໃນຊີວິດ ດີໃຈປະທັບໃຈແຮງເນາະ ບໍ່ສິງເນາະ. ແຂກຄົນເຂົ້າມາຫາຫຼາຍໆຄົນ ໄດ້ເຮັດເຮືອນເຮັດຊານໃຫ້ ແລ້ວກໍໄດ້ຜູກແຂນຜູກຫຍັງເນາະ. ມີໃຜແດ່ສະມາຮ່ວມງານນຳມັນ? ກໍມີບ່າວແສນ ແລ້ວກໍບ່າວສາລີ ແລ້ວກໍສາວບຸນ. ສາວບຸນ ບ່າວແອນເດ້? ບ່າວແອນແດ່ ແລ້ວກໍພວກຊ່າງ. ພວກຊ່າງ. ອໍ ກິນຫຍັງບັດນີ້? ເພິ່ນຊື້ຄວາຍເນື້ອມາ. ໂອ້ ດຽວວ່າເຈົ້າເປັນຄົນແຕ່ງເອງ ບໍ່ແມ່ນເນາະ? ເພິ່ນຊື້ມາ. ເພິ່ນຊື້ມາສຳເລັດເລີຍ. ເຂົ້ານ້ຳ ຊ້ຳປາເດ້ ໜຶ້ງເອງ ຫຼືວ່າເພິ່ນຊື້ມາ? ເພິ່ນເອົາມາ. ໂອ້ຍ ເປັນເຈົ້າດອກ ໜຶ້ງເຂົ້າຕ້ອນຮັບເນາະ. ລືມເລີຍ. ລືມ. ໂອ້ຍ ບໍ່ໄດ້ໜຶ້ງແຕ່ເຫິງບໍ່ ເຂົ້ານະ? ເຫິງເຕີບແລ້ວບໍ່? ມາຢູ່ນີ້ໄດ້ໜຶ້ງຢູ່ບໍ່? ຂ້າມາຢູ່ນີ້. ໜຶ້ງຢູ່. ໜຶ້ງຢູ່. ດຽວນີ້ນະກິນນະບໍ່? ດຽວນີ້ກິນເຂົ້າໜຶ້ງນະບໍ່? ກິນແລ້ວ. ກິນແລ້ວ. ເອີ ຫວ່າງຫັ້ນລາວຖາມ ລາວໄດ້ກິນແຕ່ໂຈກ ກິນແຕ່ນັ້ນເດ້. ອັນນີ້ນະກິນແລ້ວດຽວນີ້ເນາະ. ຖືວ່າຄັກ ຄັກເນາະບັດນີ້ເນາະ ຄັກແລ້ວບັດນີ້. ໄດ້ຢູ່ເຮືອນຈົບເຮືອນງາມບັດນີ້ ຕັ້ງແຕ່ຄາວແຕ່ກີ້ຈົນຮອດມາພີ້ ອວຍພອນເປັນນະບໍ່ບັດ? ຂອບບຸນຂອບຄຸນຜູ້ໃຫຍ່ເພິ່ນເປັນເດ້. ຄິດນຳບໍ່ທັນນະ. ຄິດນຳບໍ່ທັນ. ຄ່ອຍເວົ້າຕິແຫຼະເນາະ. ຂອບຄຸນເປັນຢູ່ບໍ່? ເວົ້າເປັນແຫຼະ. ຄິດນຳບໍ່ທັນ ຕັ້ງໂຕບໍ່ທັນນະ. ຕັ້ງໂຕບໍ່ທັນ. ເອີ ແບບມັນໄດ້ມາແບບປຶບປັບ. ແມ່ນ. ເອີ ເອີ ຖ້າເຮົາຢາກໃຫ້ເຈົ້າຂອບບຸນຂອບຄຸນຜູ້ໃຫຍ່ເພິ່ນອີກນີ້ ເວົ້າເປັນຢູ່ບໍ່? ຄິດບໍ່ທັນອີກແລ້ວ. ເວົ້າງ່າຍໆ ລາວຄິດບໍ່ທັນນະ ວ່າຈິດ. ແຕ່ເວົ້າງ່າຍໆວ່າມີຄົນເຂົ້າມາຫາຜູກແຂນຜູກຫຍັງ ລາວແບບຄວາມຕື່ນຕັນໃຈລາວແບບນັ້ນນະນະ ຕາມຂ້ອຍເບິ່ງລາວນະ ເນາະ. ມັນບໍ່ເຄີຍມີຈັກເທື່ອເດ້ ແບບຜູ້ຫຼັກຜູ້ໃຫຍ່ ແບບພໍ່ແມ່ແມ່ນຫຍັງໃຜ ຄົນໃກ້ໂຕ ແບບບໍ່ເຄີຍຜູກແຂນຜູກຫຍັງໃຫ້ເດ້. ມັນແບບຊິຄຶດໃສ່ໂລດແຫຼະເນາະ ມັນແໜ້ນຂຶ້ນມາແບບມັນຕັນໂລດແຫຼະເນາະ ບໍ່ຈິງເນາະ. ມີແຕ່ຫຼັກໆເລີຍເນາະ ບາດນີ້ເນາະ. ເຈົ້າກໍໄດ້ຢູ່ ມີບ່ອນພັກບ່ອນເຊົາເປັນຂອງຕົວເອງແລ້ວ. ບັດນີ້ຄືງານທີ່ວ່າເຝົ້າສຸນັກສຸນ້ອຍຍັງເຮັດຢູ່ບໍ່ດຽວນີ້? ເບິ່ງຄືເກົ່າ. ເບິ່ງຄືເກົ່າ. ມີແຕ່ຈະປະລະໄລເດີເນາະ ອາດຈະເປັນວຽກເຮົາອີກຢ່າງໜຶ່ງເດ້ ໂຕນັ້ນເດ້ເນາະ. ແຕ່ວ່າເຮັດໄດ້ກໍເຮັດເບິ່ງໄປເນາະ ພໍໄດ້ຕື່ມກັນເງິນກໍໄດ້. ໂດຍ. ໂຕນັ້ນແຫຼະ. ປຸຍໄດ້ໃສ່ຢູ່ບໍ່ ປຸຍອ້ອຍ? ເພິ່ນເອົາລົດໄຖມາໃສ່. ໂອ້ ສ່ວນມາກແຖວນີ້ເພິ່ນຊິບໍ່ໃຊ້ແຮງງານຄົນເນາະ. ແມ່ນ ເພິ່ນໃສ່ແຕ່ກີ້ພຸ້ນເດ້ ໃສ່ ສ່ວນຫຼາຍແບບເຂົາບໍ່ໄລ່ໄປເຮັດນັ້ນເດ້. ພີ່ນ້ອງເອີຍເນາະ ຫ້ອງນ້ຳມັນ ເບິດເທົ່ານັ້ນ ບັດນີ້ກໍໄດ້. ບັດນີ້ຜູກແຂນໃຫ້ແລ້ວ ບັດນີ້ຊິເອົາໝີ່ເມືອນຳເດ້ບັດນີ້ ໃຫ້ຢູ່ບໍ່? ພີ່ນ້ອງເອີຍ ຄລິບນີ້ກໍປະມານນີ້ແຫຼະ ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ. ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ທຸກຄົນເນາະ.